ເສເຕ ຈະຕຸໂລ ທຳມາ ສັດທາຍະຄະລະມາເວສິໂນ ສັດຈັງ ທຳໂມ ທິດຕິຈາໂຄ ສະເວເປດຈະ ນະໂສຈະຕີຕິ. ເປັນບຸນໃຫຍ່ ເນື່ອງໃນວັນຄ້າຍວັນເກີດຄົບຮອບ 105 ປີ ໂດຍສະເພາະທີ່ແຂວງສະຫວັນນະເຂດ. ມື້ນີ້ຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ ພ້ອມດ້ວຍຄະນະບໍລິຫານງານພັກເມືອງທັງ 14 ຕົວເມືອງນະຄອນ ຕະຫຼອດເຖິງອອກຕົນຍາດໂຍມພຸດທະສາສະນິກະຊົນ ໄດ້ພາກັນທຳບຸນໃຫຍ່ ເພື່ອລະລຶກເຖິງ ແລະ ບູຊາຄຸນຄົບຮອບ 50 ປີ ແຫ່ງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະເຫຼີມສະຫຼອງຄົບຮອບ 105 ປີ ສອນພົມວິຫານ ເປັນສາມວັນປະຫວັດສາດທີ່ສຳຄັນ ໄດ້ສະເຫຼີມສະຫຼອງ ຈຶ່ງຖືວ່າເປັນປີມະຫາມົງຄຸນ ເປັນປີທີ່ມີຄວາມໝາຍຄວາມສຳຄັນ. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວ ທຸກໆທ່ານ ທຸກໆຄົນ ວ່າທ່ານປະທານໄກສອນ ພົມວິຫານ ຜູ້ນຳອັນເປັນທີ່ເຄົາລົບຮັກຂອງປວງຊົນທັງຊາດ ເພິ່ນໄດ້ມີຜົນງານອັນຍິ່ງໃຫຍ່ ອັນສະຫງ່າລາສີຢ່າງໃດ ເຊິ່ງທັງພັກທັງລັດຖະບານ ເພິ່ນກໍໄດ້ເຜີຍແຜ່ໃຫ້ພວກເຮົາໄດ້ເຫັນ ຜູ້ທີ່ທຳອຸປະກາລະຄຸນກ່ອນ, ສອງ ກະຕັນຍູກະຕະເວທີບຸກຄົນ ຄືບຸກຄົນຜູ້ລະນຶກເຖິງຄຸນຄວາມດີຂອງຜູ້ອື່ນ ແລ້ວຕອບແທນຄືນ. ບຸກຄົນສອງປະເພດນີ້ຫາໄດ້ຍາກໃນໂລກ ເພາະຄົນໂດຍທົ່ວໄປເມື່ອກະທຳອຸປະກາລະຄຸນຕໍ່ກັນ, ກະທຳຄວາມດີຕໍ່ກັນ, ເພາະສ່ວນຫຼາຍກໍມີເລື່ອງຜົນປະໂຫຍດ. ເມື່ອໄດ້ຜົນປະໂຫຍດຍັງລົງຕົວກັນຢູ່ ກໍສາມັກຄີເຂົ້າກັນໄດ້, ແຕ່ບຸກຄົນທີ່ທຳອື່ນໃນເບື້ອງຕົ້ນ ໂດຍຕັ້ງຢູ່ໃນອຸດົມການອັນຍິ່ງໃຫຍ່ ແມ່ນເປັນບຸກຄົນທີ່ຫາໄດ້ຍາກ. ທ່ານປະທານໄກສອນ ພົມວິຫານຂອງພວກເຮົາ ຖືວ່າເປັນປຸບພະກາລີຊົນຂອງພວກເຮົາປະຊາຊົນລາວບັນດາເຜົ່າທັງຫຼາຍ ດ້ວຍເພິ່ນເສຍສະຫຼະເລືອດເນື້ອ ຈິດວິນຍານ ອຸທິດຕໍ່ພາລະກິດອັນຍິ່ງໃຫຍ່ໃນການຕໍ່ສູ້ກູ້ຊາດ, ນຳພາປະເທດຊາດໄດ້ຫຼຸດພົ້ນອອກຈາກແອບຄອບຄອງຂອງຕ່າງຊາດ, ສະຖາປະນາ ສປປ ລາວ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເອກະພາບ ນຳພາສ້າງສາ ພັດທະນາຍືນຍົງຈົນວ່າເຖິງພວກເຮົາປັດຈຸບັນ. ອຸດົມການອັນຍິ່ງໃຫຍ່ຂອງເພິ່ນ, ສະຕິປັນຍາອັນສະຫຼາດສາມາດຂອງເພິ່ນ ນຳພາພວກເຮົາຈາກຕັ້ງແຕ່ຫຼາຍສິບປີ ຈົນມາເຖິງປັດຈຸບັນ ໃຫ້ປະເທດລາວເຮົາຈະເລີນກ້າວໜ້າຂຶ້ນເປັນກ້າວໆ, ໃຫ້ປະຊາຊົນລາວໄດ້ກິນອີ່ມນຸ່ງອຸ່ນ, ໄດ້ຈະເລີນຂຶ້ນຕາມລຳດັບ. ນັ້ນເພາະອຸປະກາລະຄຸນ ຄຸນຄວາມດີຂອງທ່ານປະທານໄກສອນ ພົມວິຫານ ທີ່ໄດ້ກະທຳ ເປັນທິດຊີ້ນຳເຍືອງທາງຂອງພວກເຮົາທັງຫຼາຍ. ມາເຖິງພວກເຮົາ ປະຊາຊົນລາວບັນດາເຜົ່າ ເມື່ອລະລຶກເຖິງຄຸນຄວາມດີຂອງເພິ່ນ ໃນນາມບຸບພະກາລີຊົນ ກະຕອບແທນບຸນຄຸນ ຄຸນງາມຄວາມດີ ທີ່ເພິ່ນມີຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າຢ່າງຍິ່ງໃຫຍ່. ເຊິ່ງການຕອບແທນບຸນຄຸນມີຢູ່ສອງປະການ, ໜຶ່ງ ດ້ວຍອາມິດ, ສອງ ດ້ວຍຫຼັກປະຕິບັດ. ເອີ້ນວ່າອາມິດສະປູຊາ ຄືຕອບບຸນແທນຄຸນດ້ວຍອາມິດ, ດ້ວຍວັດຖຸ. ອັນທີສອງ ແມ່ນປະຕິປັດຕິປູຊາ ຄືການຕອບແທນຄຸນດ້ວຍການປະຕິບັດຕາມທິດຊີ້ນຳເຍືອງທາງຄຳສອນໂອວາດ ອຸດົມຄະຕິແບບແຜນ ທີ່ເພິ່ນໄດ້ກະທຳມາ. ຢ່າງມື້ນີ້ໄດ້ກະທຳບຸນມະຫາສັງຄະທານ ນິມົນພະສັງຄະເຈົ້າ 105 ອົງ ມາເປັນເນື້ອນາບຸນຂອງພວກເຮົາ ບຳເພັນອຸທິດ ເປັນກະລະປະນາຜົນອັນໃຫຍ່ເຖິງເພິ່ນ ດ້ວຍການໃຫ້ທານກໍດີ, ດ້ວຍການຮັກສາສິນ ຢ່າງເຄື່ອງທານທັງຫຼາຍທີ່ເພິ່ນໄດ້ປະກາດໄປແລ້ວນັ້ນ, ອັນນີ້ຈັດເປັນການບູຊາດ້ວຍອາມິດ, ຕອບບຸນແທນຄຸນເພິ່ນດ້ວຍອາມິດ. ແຕ່ວ່າເມື່ອໃດພວກເຮົາປະຕິບັດຕາມອຸດົມການ ຄຳສອນໂອວາດ ທີ່ເພິ່ນຊີ້ທິດເຍືອງທາງເປັນແບບເປັນຢ່າງ, ເຮົາເດີນຕາມເພິ່ນໄດ້ນັ້ນ, ເມື່ອນັ້ນຈຶ່ງຈະເປັນການປະຕິບັດບູຊາ, ຖືວ່າເປັນການຕອບແທນຄຸນຢ່າງສູງ. ເພາະສະນັ້ນ ການຈັດຕັ້ງສ້າງຕັ້ງພັກປະຊາຊົນປະຕິວັດລາວມາເຖິງປັດຈຸບັນ 70 ປີ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວສະຖາປະນາຄົບຮອບ 50 ປີ, ສືບຕໍ່ ຕໍ່ຍອດ, ພວກເຮົາໄດ້ສືບທອດຕໍ່ຍອດອຸດົມການໂອວາດທິດເຍືອງທາງຂອງທ່ານປະທານໄກສອນ ພົມວິຫານ ຜູ້ນຳອັນເຄົາລົບຮັກ ແລະ ຍິ່ງໃຫຍ່ຂອງພວກເຮົາໄດ້ສ່ຳໃດ. ຫຼັກທຳໃນທາງພະພຸດທະສາສະໜາທີ່ອາດຕະມາໄດ້ຍົກຂຶ້ນໃນເບື້ອງຕົ້ນນັ້ນ ສົມທຽບໃສ່ໄດ້ກັບຄຸນສົມບັດສິນທຳປະຕິວັດ ທີ່ທ່ານປະທານໄກສອນ ພົມວິຫານ ໄດ້ເຊີດຊູຍົກເປັນ ວ່າຄົນດີ, ຄົນທີ່ຈະພັດທະນານຳພາໄດ້ຕ້ອງໜັກແໜ້ນໃນຄຸນສົມບັດສິນທຳປະຕິວັດ. ຄຸນສົມບັດ ຄຳວ່າຄຸນະອັນໜຶ່ງ, ສຳປະຕິອັນໜຶ່ງ. ຄຸນສົມບັດແປວ່າຜູ້ເຖິງພ້ອມດ້ວຍຄຸນຄວາມດີ. ສິນແປວ່າຄວາມຕັ້ງຢູ່ໃນລະບຽບ. ທຳຄືຄວາມຈິງ, ຄວາມຖືກຕ້ອງ, ຄວາມໝັ້ນຄົງ, ຄວາມດີງາມ. ປະຕິວັດຄືການປັບປຸງປ່ຽນແປງຈາກສິ່ງທີ່ລ້າຫຼັງໄປສູ່ຄວາມກ້າວໜ້າ, ຈາກສິ່ງທີ່ບໍ່ດີໄປສູ່ຄວາມດີ. ເພາະສະນັ້ນ ຄວາມໝາຍຄຳວ່າຄຸນສົມບັດສິນທຳປະຕິວັດ ໝາຍເຖິງການປັບປຸງປ່ຽນແປງຈາກຄວາມລ້າຫຼັງ, ຈາກຄວາມບໍ່ດີໄປສູ່ຄວາມດີ, ໄປສູ່ຄວາມກ້າວໜ້າ ດ້ວຍສິນທຳ, ດ້ວຍຄຸນຄວາມດີ. ເມື່ອໃດເຮົາຕັ້ງຢູ່ໃນຄຸນສົມບັດສິນທຳປະຕິວັດ, ຊື່ວ່າເຮົາໄດ້ປະຕິບັດຕາມທຳ. ອົງພະສຳມາສຳພຸດທະເຈົ້າຊົງສະແດງໄວ້ຢູ່ໃນສັງຍຸດຕະນິກາຍ ສະຂາທະວັກ ເຫຼັ້ມທີ 15 ພະໄຕປິດົກ ທີ່ອາດຕະມາໄດ້ຍົກຂຶ້ນມາເປັນນິເຂປະບົດ ອຸເທສະບົດໃນເບື້ອງຕົ້ນນັ້ນວ່າ ຍັດ ເສເຕ ຈະຕຸໂຣ ທຳມາ ດັ່ງນີ້ເປັນຕົ້ນ. ແປຄວາມວ່າບຸກຄົນໃດເປັນຜູ້ມີຄວາມສັດທາ, ເປັນຜູ້ມີຄວາມເຫຼື້ອມໃສ, ເປັນຜູ້ມີຄວາມເຊື່ອໝັ້ນ, ດຳລົງຊີວິດຄອງຄາລະວາດ ຕັ້ງຢູ່ໃນທຳທັງສີ່ປະການ. ອັນທີໜຶ່ງ ສັດຈັງ ຄືຄວາມຊີວິດຢ່າງເປັນສຸກໃນໂລກ. ສະເວ ເປດຈະ ນະ ໂສຈະຕິ ຫຼັງຈາກໄປສູ່ປະລະໂລກເບື້ອງໜ້າ, ຕາຍຈາກໂລກນີ້ໄປສູ່ເບື້ອງໜ້າ ຫຼື ລະຈາກຊີວິດນີ້ໄປ ກໍຈະເປັນຜູ້ບໍ່ມີຄວາມເສົ້າໂສກ. ຄວາມໝາຍ ຫານຜູ້ນຳອັນແສນເຄົາລົບຮັກຂອງພວກເຮົາ, ເພິ່ນໄດ້ເປັນແບບເປັນຢ່າງໃນການເປັນຜູ້ຕັ້ງຢູ່ໃນສັດຈະ, ເປັນແບບເປັນຢ່າງນຳພາໃນຄວາມຊື່ສັດສຸຈະລິດ, ມຸ່ງປະໂຫຍດສຸກຕໍ່ປະເທດຊາດ, ຕໍ່ປວງປະຊາຊົນລາວບັນດາເຜົ່າ. ເປັນຜູ້ຕັ້ງຢູ່ໃນທຳ ຄືຄວາມດີຄວາມງາມນຳພາ ແລະ ເປັນຜູ້ມີຄວາມຕັ້ງໝັ້ນຢູ່ໃນອຸດົມການ ຄຸນສົມບັດສິນທຳປະຕິວັດອັນສູງສົ່ງຂອງເພິ່ນ. ເມື່ອໃດເພິ່ນເປັນຜູ້ນຳໜ້າພາທາງໃນການຈັດຕັ້ງປະຕິບັດປະພຶດທຳ ມາເຖິງພວກເຮົາອະນຸຊົນລຸ້ນຫຼັງ, ຖ້າເດີນຕາມແນວທາງທີ່ເພິ່ນໄດ້ນຳພາໄວ້, ໄດ້ໃຫ້ໂອວາດໄວ້, ເປັນອຸດົມການໄວ້, ຈະມີແຕ່ຄວາມສຸກຄວາມຈະເລີນ, ມີແຕ່ຄວາມກ້າວໜ້າຍິ່ງໆຂຶ້ນໄປ. ຖ້າເຮົາໄຂວ່ເຂວອອກຈາກເສັ້ນທາງອຸດົມການ ຄຸນສົມບັດສິນທຳປະຕິວັດຂອງເພິ່ນ, ກໍຈະເຖິງເຊິ່ງຄວາມເສື່ອມຖອຍ. ຄວາມຕັ້ງໝັ້ນຢູ່ໃນອຸດົມການ ຄຸນສົມບັດສິນທຳປະຕິວັດ ຕາມແນວທາງຂອງເພິ່ນນັ້ນ ຈະເຮັດໃຫ້ເຮົາຈະເລີນກ້າວໜ້າຍິ່ງໆຂຶ້ນ. ຖ້າບໍ່ຕັ້ງຢູ່ໃນຕາມແນວທາງເພິ່ນ ກໍຈະເຖິງເຊິ່ງຄວາມເສື່ອມ ເໝືອນດັ່ງມີເລື່ອງອັນປາກົດຢູ່ໃນຂຸດທະກະນິກາຍຊາດົກ ພະໄຕປິດົກເຫຼັ້ມທີ 27 ກ່າວເຖິງອາຈານຜູ້ໜຶ່ງ ມີມົນສາມ ວ່າມົນຂອງເພິ່ນນີ້ຊື່ວ່າມົນເວທັບພາ ເຂົາຈຶ່ງເອີ້ນວ່າອາຈານເວທັບພາ. ອາຈານເວທັບພາກັບລູກສິດເດີນທາງໄປແຄວ້ນເຈຕິຍະລັດ ດ້ວຍວຽກປະການໃດປະການໜຶ່ງ. ແຕ່ວ່າໃນລະຫວ່າງຫົນທາງເດີນໄປນັ້ນ ມັນມີພວກໂຈນທີ່ເຂົາເຈົ້າດັກຊຸມຢູ່ໃນປ່າ ຄອຍປຸ້ນຍາດຊິງຊັບ ເອີ້ນວ່າເປສະກະໂຈນ 500. ທີນີ້ອາຈານກັບລູກສິດນີ້ເດີນທາງໄປ ພໍດີຖືກພວກໂຈນ 500 ຈັບໄວ້ ຈັບໄວ້ແລ້ວສົ່ງລູກສິດໄປວ່າ ໃຫ້ເມືອເອົາຊັບມາໄຖ່ ພໍດີທີ່ຈະສາມາດຈົມມົນເຕັມຫໍ່ແຕ່ລະຄົນ. ຫຼັງຈາກນັ້ນກໍເດີນທາງຕໍ່ໄປ ໄປພໍ້ອີກກຸ່ມໂຈນອີກກຸ່ມໜຶ່ງ 500. ກຸ່ມໂຈນນັ້ນເຂົາເກັ່ງກວ່າ ເຂົາຈັບເອົາພວກໂຈນ 500 ກັບອາຈານເວທັບພາອີກ. ບາດນີ້ພວກໂຈນຖາມວ່າ ຈັບພວກຂ້າພະເຈົ້າເຮັດຫຍັງ? ເພື່ອຈະເອົາຊັບ. ພວກໂຈນ 500 ກ່ອນນະເວົ້າວ່າ ຄັນທ່ານຢາກໄດ້ຊັບຊິຍາກຫຍັງ? ປ່ອຍພວກຂ້າພະເຈົ້າໄປ ນີ້ເອົາແຕ່ຄຳຕົກລົງມາ. ພວກໂຈນ 500 ໃໝ່ເລີຍປ່ອຍໂຈນ 500 ເກົ່າໄປ. ຫຼັງຈາກນັ້ນບອກອາຈານເວທັບພາວ່າ ເອົາ ຈົ່ມມົນໃຫ້ຝົນເງິນຝົນຄຳຕົກລົງມາ. ອາຈານເວທັບພາວ່າ ສຳລັບປີນີ້ມີຄັ້ງໜຶ່ງໄດ້ຈົ່ມແລ້ວ ຕາມໄປເຫັນໂຈນທັງຫຼາຍຕາຍເປັນລຳດັບ ຈົນວ່າໄປສຸດທ້າຍໄປເຫັນໂຈນຜູ້ໜຶ່ງຕາຍກົ້ມໜ້າຢູ່ໃນຖົງຊັບຢູ່. ເພິ່ນຈຶ່ງປະກາດ ກ້ອງຂຶ້ນວ່າ ນີ້ເພາະອາຈານເມທະພາບໍ່ ເຖິງແມ່ນວ່າມີມົນອັນຮຽກຊັບສົມບັດເງິນຄຳມາໄດ້ຢ່າງຫຼວງຫຼາຍ ແຕ່ບໍ່ເປັນຜູ້ມີປັນຍາ ບໍ່ຕັ້ງຢູ່ໃນທຳ ບໍ່ມີອຸບາຍໂດຍແຍບຄາຍ ຈຶ່ງເຮັດໃຫ້ຕົວເອງເຖິງຄວາມພິນາດ, ໂຈນທັງ 1000 ເຖິງຄວາມພິນາດ. ນີ້ເພິ່ນປະກາດທຳຂຶ້ນຈັ່ງຊັ້ນແລ້ວ ເພິ່ນຈຶ່ງກ່າວເປັນຄາຖາວ່າ ອະນຸປາເຍນະ ໂຍ ອັດຖັງ ອິດສະຕິ ໂສ ວິຫັນຍະຕິ ດັ່ງນີ້ເປັນຕົ້ນ. ແປຄວາມວ່າ ບຸກຄົນຜູ້ໃດປາດຖະໜາປະໂຫຍດອັນສຸກແກ່ຕົນເອງກໍດີ, ແກ່ສັງຄົມໂລກກໍດີ, ຖ້າກະທຳການໂດຍບໍ່ແຍບຄາຍ, ກະທຳການບໍ່ຕັ້ງຢູ່ໃນທຳດ້ວຍປັນຍາ, ພວກໂຈນເຈຕິຍະລັດຂ້າເວທັບພະອາຈານ ແລະ ຕົວເອງກໍເຖິງຄວາມພິນາດ. ອັນນີ້ເຮົາຍົກມາເລົ່າໃຫ້ພວກເຮົາທັງຫຼາຍຟັງວ່າ ເມື່ອໃດພວກເຮົາຖ້າບໍ່ໄດ້ດຳເນີນຕາມໂອວາດທຳ, ຄວາມສະຫຼາດຫຼັກແຫຼມ, ສະຕິປັນຍາ, ທິດຊີ້ນຳເຍືອງທາງຂອງບັນພະບຸລຸດໂດຍລວມ, ໂດຍສະເພາະກໍຄືທ່ານປະທານໄກສອນ ພົມວິຫານ ທີ່ໄດ້ນຳພາຊີ້ທິດເຍືອງທາງໄວ້ແລ້ວ. ພວກເຮົາແມ່ນວ່າຈະມີຊັບສົມບັດຢ່າງຫຼວງຫຼາຍພາຍມາກ ກໍຈະຖືກຄວາມໂລບໂດຍທີ່ບໍ່ໄດ້ໃຊ້ອຸບາຍອັນລະອຽດແຍບຄາຍ ນຳໄປສູ່ຄວາມເສື່ອມໄດ້. ເພາະສະນັ້ນຈຶ່ງບອກວ່າ ທ່ານປະທານໄກສອນ ພົມວິຫານຂອງພວກເຮົາ ໄດ້ເປັນເອກບຸລຸດ, ໄດ້ເປັນຜູ້ນຳອັນຍິ່ງໃຫຍ່, ນຳພາພວກເຮົາດ້ວຍຄວາມສະຫຼາດສ່ອງໃສ, ດ້ວຍປັນຍາ, ດ້ວຍທຳ, ຈຶ່ງນຳພາຊາດບ້ານເມືອງຫຼຸດພົ້ນອອກຈາກແຫກປົກຄອງ ແລະ ພັດທະນາຈະເລີນກ້າວໜ້າມາເຖິງຍຸກພວກເຮົາປັດຈຸບັນ. ມື້ນີ້ເປັນວັນມະຫາມົງຄຸນອັນໃຫຍ່, ວັນທີ 13 ທັນວາ ຄະເຄື່ອນຍ້າຍ ເຖິງເຂດຍານສະໄໝ, ປວງປະຊາຊົນລາວຊື່ນຊົມ ຊາເຊັງແຊຍໍ ເປັນວັນເກີດຂອງເຈົ້າປະທານໄກສອນຜູ້ປະເສີດ. ປະຊາຊົນທຸກເຜົ່າຖ້ວນທັງຄ້າຍລະນຶກຄຸນ ສະເຫຼີມສະຫຼອງທົ່ວແຖບແຜ່ນພື້ນສຸດຂອບຂັນທະເສ, ເຊີດຊູບູຊາຄຸນປະທານໄກສອນ ພົມວິຫານທັງຄ້າຍ, ການນຳທັງຫຼາຍຂັ້ນ, ປະຊາຊົນເຜົ່າຊົນລາວທຸກຊັ້ນສຳ ລະນຶກເຖິງຄຸນອັນເລີດລ້ຳ ປະທານໄກສອນ ພົມວິຫານ ສ້າງເພື່ອປະຊາ. ພາລະກິດອັນເກັ່ງກ້າ, ອຸດົມການອັນເດັ່ນສູງ, ທິດຊີ້ນຳເຍືອງທາງທີ່ທ່ານໄດ້ທຳໄວ້, ຄວນທີ່ເຮົາຮຽນຮູ້ປະຕິບັດຕາມທາງອັນປະເສີດຂອງທ່ານປະທານໄກສອນຂອງພວກເຮົານີ້, ຈຶ່ງຈະເຮັດໃຫ້ເດີນກ້າວ ລາວຈະເດີນໜ້າບໍ່ຖອຍ. ທຳມະກະຖາອັນສຳປະຍົດໄປດ້ວຍປະຫວັດຊີວິດ, ພາລະກິດ, ບົດບາດອັນສູງສົ່ງ, ອັນຍິ່ງໃຫຍ່ຂອງທ່ານປະທານໄກສອນ ພົມວິຫານ ໃນໂອກາດຄົບຮອບ 105 ປີ. ສົມຄວນແກ່ເວລາ, ທ້າຍທີ່ສຸດຈຸຕິໄວ້ພຽງເທົ່ານີ້. ຂໍອາລາທະນາເອົາຄຸນພະລັດຕະນະໄຕ, ຄືຄຸນພະພຸດ, ຄຸນພະທຳ, ຄຸນພະສັງຄະເຈົ້າ ແລະ ບຸນກຸສົນ, ຄຸນຄວາມດີທີ່ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ຄອບຄົວການນຳພັກລັດ, ປ ປະຊາຊົນລາວບັນດາເຜົ່າໄດ້ກະທຳດ້ວຍຄວາມກະຕັນຍູກະຕະເວທີ ນ້ອມລະລຶກເຖິງ ຈົ່ງລວມລົງເປັນຕະບະເດດເດຊະອັນປະເສີດ ອຸທິດບູຊາເປັນກັນລະປະນາຜົນເຖິງປະທານໄກສອນ ພົມວິຫານ ຜູ້ນຳອັນແສນເຄົາລົບຮັກຂອງພວກເຮົາ. ຈົ່ງອະນຸໂມທະນາສ່ວນບຸນ ແລ້ວໄປສູ່ສຳປະລາຍະພົບອັນດີອັນງາມ ມີສຸຄະຕິໂລກສະຫວັນພຸ້ນເທີ້ນ ເອວັງ.